ທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາພໍ້ກັບບ່າວສີລັດຢູ່ທີ່ຮ້ານດື່ມ ຫຼືຮ້ານອາເມຊອນທຸກຄົນເນາະ ມື້ນີ້ເນາະ. ອອກມາເຈີອັນສາວໂສດທຸກຄົນ ມື້ນີ້ເພິ່ນກໍຢາກອອກມາເປີດໃຈເນາະທຸກຄົນເນາະ. ເພິ່ນກໍຄືຊິຄອງໂສດມາຫຼາຍຟ້າຫຼາຍປີແລ້ວ ມື້ນີ້ກໍພ້ອມທີ່ຈະສະຫຼະໂສດເນາະ. ກໍເລີຍໃຫ້ທາງຢູທູບເຮົານີ້ອອກມາເປັນສື່ກາງໃຫ້ຫາຄູ່ໃຫ້ເພິ່ນເນາະ. ບໍ່ວ່າຊິເປັນໜຸ່ມລາວ ໜຸ່ມໄທ ຫຼືວ່າໜຸ່ມຕ່າງປະເທດ ທຸກຄົນ ເພິ່ນກໍຍິນດີທີ່ຈະສື່ສານ ຫຼືວ່າຍິນດີທີ່ຈະຄົບຫາ ຫຼືວ່າຍິນດີທີ່ຈະເປັນຜົວເປັນເມຍທຸກຄົນເນາະ. ແຕ່ທາງເອື້ອຍເພິ່ນກໍເນັ້ນແຕ່ສຳລັບຄົນທີ່ຮັກຈິງລະວັງແຕ່ງທຸກຄົນເນາະ. ທາງເອື້ອຍເພິ່ນນີ້ງ່າຍໆ ສະບາຍໆ ຂໍແຕ່ຄົນຮັກຈິງເນາະ. ບໍ່ຕ້ອງມີງານແຕ່ງກໍໄດ້ເພິ່ນວ່າທຸກຄົນເນາະ. ສຳລັບເລື່ອງລາວຂອງເອື້ອຍເພິ່ນຜູ້ນີ້ຈະເປັນແນວໃດ ດຽວເຮົາກໍຊິເຂົ້າໄປໂອ້ໄປລົມກັນສຳພາດເພີ່ມເຕີມທຸກຄົນເນາະ. ນີ້ແຫຼະຄືເອື້ອຍຄົນນີ້ແຫຼະທຸກຄົນ ທີ່ນັ່ງຢູ່ຕໍ່ໜ້າຕອນນີ້ທຸກຄົນເນາະ. ໄປ ຈັ່ງໃດກໍເຂົ້າໄປໂອ້ລົມກັນສຳພາດເພິ່ນພ້ອມກັນເລີຍທຸກຄົນ. ເປີດພາບມາກໍມາພົບມາພໍ້ກັບຜູ້ສາວໂສດເນາະ. ກ່ອນອື່ນເຮົາກໍຊິເຂົ້າທັກທາຍທາງເພິ່ນກ່ອນ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີທາງຜູ້ສາວເພິ່ນ. ໂດຍ ກ່ອນອື່ນທາງເຮົາກໍຊິຂໍອະນຸຍາດຖາມຊື່ເພິ່ນກ່ອນເນາະ. ຊື່ວ່າຈັ່ງໃດເອື້ອຍ? ຊື່ອັນເຈເລ່. ຊື່ເຈເລ່. ເຈເລ່. ໂອ້ ອຸ້ຍ ຊື່ ງາມໃດ໋. ຊື່ຄືຂະໜົມເລີຍ. ຂະໜົມເຈເລ່. ອາຍຸຈັກປີເກາະ? ອາຍຸກໍປະມານ 30 ນີ້ລະ. ໂອ້ ອາຍຸປະມານ 30 ປາຍ 30 ນີ້ເນາະ. ເປັນອາຍຸ 30 ກຳລັງແບບຫາຄູ່ສ້າງໄປນຳກັນເລີຍ ອາຍຸສ່ຳນີ້ເນາະ. ແມ່ນໆ. ທາງເຮົາກໍຊິຂໍອະນຸຍາດຖາມທີ່ມາທີ່ໄປເນາະ. ທີ່ຜ່ານມາເຄີຍມີຄອບຄົວບໍ່? ກໍເຄີຍມີຢູ່. ເລີກລາກັນດົນແລ້ວ? ເລີກປະມານ 8 ປີ 9 ປີນີ້ແຫຼະ. ປ້າ ດົນເຕີບເນາະ. ໂອ້ ຄອງໂສດມາຕັ້ງແຕ່ພຸ້ນເລີຍ. ໂດຍ ເປັນແນວໃດຄືວ່າຄອງໂສດມາດົນແທ້? ກໍແບບຍັງຫາບໍ່ພໍ້ເນາະ. ອໍ ຢາກມີຢູ່ ແຕ່ວ່າຫາບໍ່ພໍ້. ຢາກມີຢູ່ ຫາບໍ່ພໍ້. ໂດຍ ໂດຍ. ມີລູກຈັກຄົນເລີຍ? ມີລູກບໍ່? ມີຄົນໜຶ່ງ. ມີລູກຄົນໜຶ່ງ. ຈັກປີແລ້ວລູກ? 9 ປີ. 9 ປີ. ໂອ້ ທຸກມື້ນີ້ຢູ່ເຮືອນຢູ່ຊານກັບໃຜແດ່ທຸກມື້ນີ້? ຢູ່ກັບອ້າຍ. ໂດຍ. ອ້າຍສອງຄົນ. ໂອ້ ມີອ້າຍສອງຄົນ. ຂ້ອຍຢູ່ກັບອ້າຍ. ອໍ ລູກກັນສອງຄົນ. ພໍ່ກັບແມ່ເດ້ ຊິຂໍອະນຸຍາດນະ. ພໍ່ໄປເອົາເມຍໃໝ່ ແລ້ວກໍແມ່ຫາຕາຍແລ້ວ. ໂອ້ ໂອ້ ໂດຍ ໂດຍ. ແຍກທາງກັນ ເລີກລາກັນນີ້ກໍຖືວ່າດົນເຕີບເນາະເນາະ. ໂດຍ. ເປັນໂສດມາກໍດົນເຕີບທຸກຄົນເລີຍ. ມື້ນີ້ກໍເລີຍວ່າຢາກອອກມາເປີດໃຈບໍ? ໂອ້ ຢາກໂອ້ລົມຜູ້ບ່າວທາງໃດບັດນີ້ນະ? ແບບທາງໃດກໍໄດ້. ບໍ່ຈຳກັດເນາະ. ຝັ່ງລາວ ຝັ່ງໄທ ຕ່າງປະເທດໄດ້ເບິດ. ໄດ້ເບິດ. ໂອ້ ບັດນີ້ເລື່ອງອາຍຸຂອງເພິ່ນເດ? ອາຍຸນີ້ກໍປະມານ 40 ຂຶ້ນໄປ. 40 ຂຶ້ນໄປ. 40 50 60 ຈັ່ງຊີ້ບໍ? ໂອ້ ປະມານນັ້ນ. ແລະໃນມື້ນີ້ນີ້ ຄືອອກມາເປີດໃຈຈັ່ງຊີ້ ແບບເອື້ອຍນີ້ພ້ອມທີ່ຈະສະຫຼະໂສດເລີຍບໍ່ ຫຼືວ່າຍັງຫາຄົນລົມຊື່ໆ? ພ້ອມທີ່ສະຫຼະໂສດເລີຍແຫຼະ. ໂອ້ ຄືພ້ອມເລີຍເນາະ. ໂສດມາດົນແລ້ວ. ຄອງໂສດມາດົນແລ້ວເນາະ. ຖ້າເຈີນີ້ຄືພ້ອມເລີຍແມ່ນບໍ່? ພ້ອມແບບຄົນທີ່ດີ. ຖ້າເຈີຄົນດີເນາະ. ພ້ອມເນາະ. ໂດຍ. ແຕ່ທາງເອື້ອຍນີ້ມີເທັກນິກໃນແບບໃດໃນການເບິ່ງວ່າ ຈະຮູ້ວ່າຜູ້ຊາຍຜູ້ທີ່ເຂົ້າມາເຮົານີ້ຈະເປັນຄົນດີ ຫຼືວ່າຮັກເຮົານີ້ນະ? ກະຊິຄຸຍໆກັນໄປເບິ່ງ. ໂອ້ ເບິ່ງໃນຊ່ວງເວລາຄຸຍແມ່ນບໍ່? ແບບວ່າສົມມຸດວ່າຄຸຍກັນແລ້ວມັກຮັກກັນຈັ່ງຊີ້ເນາະ ຕົກລົງຊິສ້າງຄອບຄົວນຳກັນ ແລ້ວເພິ່ນຢາກໄດ້ເອື້ອຍນີ້ໄປຢູ່ນຳເພິ່ນນີ້ ໄປໄດ້ບໍ່ນີ້? ໄດ້. ໄປໄດ້ແມ່ນບໍ່? ຢູ່ໄດ້ ຂໍແຕ່ ຂໍແບບວ່າຮັກເຮົາຫັ້ນນະ ໄປໄດ້. ກໍບໍ່ຍາກເນາະຊັ້ນເນາະ. ເຮົາບໍ່ມີພໍ່ ອາໄສແບບເຂົາເປັນພໍ່. ໂອ້ ໂດຍ ໂດຍ. ກໍຊິມີສຽງລົດແດ່ເດີທຸກຄົນ. ລູກຜູ້ຍິງຜູ້ຊາຍເອື້ອຍ? ຜູ້ຊາຍ. ຜູ້ຊາຍເນາະ. ເພິ່ນຮ່ຳຮຽນຢູ່ບໍ່? ຮ່ຳຮຽນຢູ່ ປ.3 ນີ້ແຫຼະ. ໂອ້ ປ.3 ແລ້ວເນາະ. ໂດຍ ຄັນວ່າເອື້ອຍໄປແບບ ຕ້ອງໄປຢູ່ນຳສາມີ ຕ້ອງເອົາລູກໄປນຳແມ່ນບໍ່? ກໍຍ່າເພິ່ນບໍ່ໃຫ້ຢູ່ແລ້ວ. ໂອ້ ເພິ່ນໃຫ້ຢູ່ນຳຍ່າ. ໂອ້ ກໍຄືໄປແຕ່ເອື້ອຍເນາະ. ແມ່ນ ເຂົາບໍ່ໝັ້ນໃຈຢູ່ນຳເຮົາ ເຂົາຢ້ານເຮົາລ້ຽງບໍ່ໄດ້. ທຸກມື້ນີ້ເອື້ອຍຢູ່ໄດ້ເຮັດວຽກເຮັດງານຫຍັງຢູ່ບໍ່ທຸກມື້ນີ້? ມີແຕ່ຂາຍເລກໄປແບບນີ້. ໂອ້ ເປັນແມ່ຄ້າຂາຍເລກ. ໂດຍ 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 ຂາຍທຸກມື້ບໍ່ເລກນີ້? ທຸກມື້. ເລກຫວຽດ ເລກລາວ ເລກໄທແມ່ນບໍ່? ແມ່ນ. ໂດຍ ເຮັດອັນຂາຍເລກມາດົນແລ້ວບໍ່? ກະດົນຢູ່ເດ້ ເປັນອາຊີບແບບຂາຍເລກໄປ. ໂດຍ ກຳໄລດີຢູ່ບໍ່ເອື້ອຍ? ມັນກະພໍໄດ້ຢູ່ພໍໄດ້ກິນເທົ່ານັ້ນ. ພໍໄດ້ໃຊ້ໄດ້ຈ່າຍເນາະ. ໂດຍ ໂດຍ ໂດຍ. ບັດຄິວທີ 76 ເຄື່ອງດື່ມໄດ້ແລ້ວ. ອັນນີ້ ເອົາເດີ ເຄື່ອງດື່ມໄປນະ. ໂດຍ ໂດຍ ຊິຂໍອະນຸຍາດຖາມແບບນີ້ເນາະ ແບບຜູ້ຊາຍທີ່ຊິເຂົ້າມາຫາເອື້ອຍນີ້ເນາະ ນິໄສໃຈຄໍເພິ່ນນີ້ຕ້ອງເປັນຜູ້ຊາຍແບບໃດເອື້ອຍ? ບຸກຄະລິກຂອງເພິ່ນນີ້. ຜູ້ຊາຍແບບຜູ້ໃຫຍ່. ຜູ້ໃຫຍ່. ຮະ? ຜູ້ໃຫຍ່. ແນວໃດອີກ? ແບບວ່າຜູ້ໃຫຍ່ແບບວ່າ ຊິເວົ້າແນວໃດລະ ດູແລເຮົາໄດ້ນະ. ແບບຄັນວ່າເອົາໄປກໍບໍ່ປະບໍ່ຖິ້ມ. ແບບວ່າ ໂດຍ ເຂົ້າມາຫາກັນແລ້ວ ໄດ້ຢູ່ນຳກັນແລ້ວກໍເນາະ ໃຫ້ຮັກໃຫ້ແພງເນາະ ຫຼືວ່າຊ່ອຍຊັບພອດ ຫຼືວ່າຊ່ວຍເຫຼືອເຮົາເນາະ. ໂດຍ ເຮົາບໍ່ມີພໍ່ບໍ່ມີແມ່ເວົ້ານຳ. ໂດຍ ໂດຍ ກໍຢາກມີເສົາຫຼັກທີ່ໝັ້ນຄົງເນາະ. ແມ່ນ. ຄືເຮົານີ້ກໍແມ່ນຢູ່ເສົາຫຼັກ ແຕ່ເຮົາກໍຜູ້ຍິງວ່າຊັ້ນຊະເນາະ. ຖ້າວ່າມີຜູ້ຊາຍເຂົ້າມາ ມັນກໍຈະດີຂຶ້ນອີກ. ມັນຊິໂອເຄກວ່າເນາະ. ຊິດົນບໍ່ຊະ ຖ້າວ່າເກີດວ່າມີໜຸ່ມເຂົ້າມາຈີບ ຊິໃຊ້ເວລາດົນບໍ່ຊະນະ? ກໍອີງຕາມແບບວ່າ ຄັນວ່າຄຸຍເຂົ້າໃຈກັນກໍ ໂອ້ ອີງຕາມໄລຍະເວລາການຄຸຍກັນເນາະ. ໂດຍ ໂດຍ. ສະເປັກຂອງເອື້ອຍນີ້ແນວໃດຊະ ແບບມັກຜູ້ຊາຍຫັ້ນນະ? ແນວໃດກໍໄດ້ສະເປັກ. ບໍ່ ແບບບໍ່ມັກໃນຕົວຜູ້ຊາຍນີ້ມີບໍ່? ບໍ່ ແນວໃດກໍໄດ້. ບໍ່ ແບບໃດກໍໄດ້ບໍ່? ໂອ້ ຊິໄດ້ໄວ້ ອາຍຸຫຼາຍກວ່າຂ້ອຍ. ອາຍຸຫຼາຍກວ່າແມ່ນບໍ່? ສະເປັກກໍມີ ແນວທີ່ບໍ່ມັກກໍມີ ເພິ່ນນະ. ອາຍຸຫຼາຍ ສາມາດເປັນພໍ່ເຮົາໄດ້ອະນະ. ໂດຍ ໂດຍ ໂດຍ. 10 ພຸ້ນເລີຍຊະເອີຍ. ຫຍອກໆເນາະ. 15 ຂຶ້ນໄປກໍໄດ້. ໂດຍ ໂດຍ. 60 ກໍຍັງໄດ້. ໂອ້ ບໍ່ຕິເພິ່ນ. ພໍແຕ່ຮັກເຮົາແທ້. ພໍຄົນຮັກແທ້ແລະຮັກຈິງເນາະ. ໂດຍ ໂດຍ. ບໍ່ຕິວ່າເພິ່ນອາຍຸຫຼາຍບໍ່? ມີແຕ່ວ່າຮັກແທ້ແບບນີ້ນະ ຮັກແທ້ກ່ອນ ກ່ອນທີ່ຈະຢູ່ນຳເຮົາຕະຫຼອດກ່ອນ. ໂດຍ ໂດຍ. ໃນກໍລະນີທີ່ແບບວ່າເພິ່ນນີ້ກິນເຫຼົ້າກິນເບຍສູບຢາແບບນີ້ໄດ້ຊະ ໄດ້ບໍ່? ຖ້າວ່າກິນແລ້ວຮູ້ຈັກຫາທຳມາຫາກິນກໍໄດ້. ໂອ້ ແມ່ນ ຮູ້ຈັກຫາເງິນຫາຄຳເນາະ. ແມ່ນໆແຫຼະເອີຍ ຄັນມີແຕ່ກິນ ກໍຕ້ອງຫາ ຢ່າງດຽວກໍບໍ່ໄດ້. ກິນກໍຕ້ອງຫາເນາະ ຄັນບໍ່ຫາກໍຄືບໍ່ໄດ້ກິນເນາະ. ໂອ້ ເປັນສະໄຕແບບນີ້ ປົກກະຕິຂອງຜູ້ຊາຍເລີຍເນາະ. ໂດຍ ແມ່ນໆ. ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີເອີຍ? ບໍ່ ບໍ່ໄດ້ເຮັດ ມີຜູ້ພາເຮັດຢູ່. ແຕ່ວ່າມີນາຢູ່ບໍ່? ນາກໍຂາຍໄປແລ້ວ. ອໍ ສະແດງວ່າທຸກມື້ນີ້ຫາເງິນຊື້ເຂົ້າຊື້ນ້ຳແມ່ນບໍ່ນີ້? ແບບຄືທາງເອື້ອຍນີ້ລ້ຽງລູກຢູ່ຜູ້ດຽວແມ່ນບໍ່? ແມ່ນ. ອໍ ທາງພໍ່ເພິ່ນກໍແລ່ນສົ່ງເຍີນຢູ່ບໍ່? ເພິ່ນກໍໃຫ້ຢູ່. ໃຫ້ເນາະ ເພິ່ນ ແບບຊ່ອຍກັນລ້ຽງເນາະ. ແຕ່ວ່າຄວາມສຳພັນຂອງເອື້ອຍນີ້ຄືບໍ່ໄດ້ຫຍຸ້ງກ່ຽວກັນແລ້ວແມ່ນບໍ່? ແລ້ວກໍ 7-8 ປີ. 7-8 ປີມັນຫຼາຍ ຖືວ່າຕັດຂາດໄປເນາະ. ແມ່ນ. ໂດຍ ໂດຍ ໂດຍ. ເຮົາຖາມເພື່ອວ່າທາງ FC ເຮົາເພິ່ນຢ້ານເນາະ. ແມ່ນໆໆ. ຢ້ານວ່າຍັງກັບມາຫາກັນຄືນດີກັນອີ່ຫຍັງແບບນີ້ຫັ້ນນະເອີຍ. 100 ສ່ວນ 100 ບໍ່ຄືນແລ້ວແມ່ນບໍ່? ບໍ່ຄືນແລ້ວ. ໂອ້ ໂດຍ ໂດຍ. ອ່ະ ຈັ່ງໃດ FC ເຮົາກໍເນາະ ມີລຸ້ນຫັ້ນແຫຼະທຸກຄົນວ່າ ຈະເປັນຄົນທາງໃດເນາະ ທີ່ຊິມາມັດໃຈທາງເອື້ອຍເພິ່ນໄດ້ນີ້ແຫຼະ. ບາງຄົນກໍຢາກຮູ້ເນາະ ບາງທີການຈີບສາວລາວນີ້ ຕ້ອງໃຊ້ແບບໃດ ເຮັດວິທີໃດເນາະ ຈັ່ງຊິມັດໃຈເອື້ອຍໄດ້ນີ້ນະ ບອກໄດ້ຢູ່ບໍ່? ມີບໍ່ວິທີທີ່ຊິມັດໃຈເອື້ອຍໄວ້ນີ້? ຕະຫຼົກແທ້ ເອົາໄໝ? ແບບວ່າ ອອກ ຊິເວົ້າແນວໃດ? ໄດ້ເຂົ້າ ໄດ້ເຂົ້າໄປເລີຍ. ໂອ້ ຍັງເວົ້າບໍ່ໄດ້ແມ່ນບໍ່? ມີແຕ່ວ່າຖ້າວ່າມັກຮັກສົນໃຈນີ້ ມີແຕ່ເຂົ້າມາຄຸຍກັນເນາະ ມາຄຸຍກັນ ມາຖາມກັນເນາະ ແລ້ວກໍຕົກລົງກັນຊິວ່າແນວໃດກະ. ແຕ່ມາຢ້ຽມ ແບບເພິ່ນຊິມາຢ້ຽມມາຢາມນີ້ກະໃຫ້ເພິ່ນມາຢູ່ບໍ່? ມາໄດ້. ແຕ່ທາງເອື້ອຍນີ້ໄປຫຼິ້ນກັບເພິ່ນໄດ້ບໍ່? ມັນແບບເຮົາບໍ່ມີພາສປອດເດ. ຄືມີແຕ່ວ່າເພິ່ນຢາກເຫັນເຮົາຕົວຈິງເຮົາເນາະ ແລ້ວເພິ່ນມາຫາເຮົາເນາະ ຢູ່ລາວນີ້. ແຕ່ຖ້າວ່າແບບເພິ່ນແບບຢາກເຫັນໜ້າ ຢາກໃຫ້ໄປຢ້ຽມໄປຢາມ ຫຼືໄປຫຼິ້ນບ້ານເພິ່ນນີ້ແຫຼະ ຊິລົງທຶນເຮັດພາສະປອດໃຫ້ຈັ່ງຊີ້ເດ ໄປໄດ້ບໍ່? ໄດ້ ກໍຕົວເອງກໍຍັງຄິດຢາກໄປຫາເງິນຢູ່ແລ້ວ. ອໍ ຄືຄິດກໍຢາກໄປຫາເງິນຢູ່ໄທຢູ່. ຫາແຕ່ບໍ່ມີພາສະປອດແມ່ນບໍ່? ນີ້ແຫຼະທຸກຄົນເນາະ ເປັນສາວໂສດໜ້າໃໝ່ ແມ່ຮ້າງລູກຕິດເນາະທຸກຄົນເນາະ. ຄືເພິ່ນຄອງໂສດມານີ້ກະຫຼາຍຟ້າຫຼາຍປີແຫຼະທຸກຄົນເນາະ ພໍສົມຄວນແຫຼະ. ມື້ນີ້ເພິ່ນກະພ້ອມເນາະ ອອກມາເປີດໃຈອອກຜ່ານໂຊຊຽວ ແລ້ວກະພ້ອມທີ່ຈະສະຫຼະໂສດເນາະ. ຖ້າເຈີຄົນທີ່ດີ ຈິງໃຈ ແລ້ວກະຮັກແພງເຮົາ ແລ້ວກະລູກເຮົາເນາະ. ບໍ່ວ່າຄົນຄົນນັ້ນຈະອາຍຸຫຼາຍສ່ຳໃດກໍແລ້ວແຕ່ເນາະ. ໂອ້ ໂດຍ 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 ໂດຍ. ເອື້ອຍນີ້ກໍເຄີຍລົງໄທຢູ່ບໍ່ຊັ້ນນະ? ເຄີຍລົງກະ 10 ປີທີ່ແລ້ວ. 10 ປີທີ່ແລ້ວ. ກໍຖືວ່າດົນເນາະ. ສະແດງວ່າພາສະປອດກໍໝົດອາຍຸມາຍັງແລ້ວແມ່ນບໍ່? ໝົດອາຍຸແລ້ວ. ໂດຍ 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 ເຄີຍລົງຢູ່ເນາະ. ໂດຍ ໂດຍ ມັນກໍດົນພໍສົມຄວນແລ້ວບັດນີ້ທຸກຄົນ. ສຳລັບຂໍ້ມູນທາງຕິດຕໍ່ເດ້ ແບບເພິ່ນຢາກສຶກສາເບິ່ງໃຈກັບເອື້ອຍນີ້ ມີຫຍັງແດ່ເອື້ອຍ? ກໍຊິມີເຟສ ມີເບີ ມີເຟສ ມີເບີ ມີລາຍບໍ່? ບໍ່ມີ. ໂອ້ ລາຍບໍ່ມີເນາະ. ເປັນແນວໃດໃນການແບບບໍ່ມີລາຍນີ້ ບໍ່ມັກຫຼິ້ນບໍ່ ຫຼືວ່າຫຼິ້ນ ມັນຫຼິ້ນບໍ່ໄດ້ລາຍນະ? ມັນບໍ່ໄດ້ມັກຫຼິ້ນ. ເອົ້າ FC ທາງລາຍເຮົາເນາະ ກະທຳໃຈ. ມີແຕ່ຖ້າວ່າຢາກລົມ ຢາກທຳຄວາມຮູ້ຈັກ ກໍມີແຕ່ທັກມາທາງເຟສເນາະ ຫຼືວ່າເບີໂທແມ່ນບໍ່? ໂອ້ ສະດວກຄຸຍສະດວກລົມຢູ່ບໍ່ຊ່ວງນີ້? ສະດວກ. ໂດຍ ໂດຍ ຊ່ວງນີ້ກໍເຫງົາແດ່ເນາະ ຢາກມີຄູ່ແດ່ເນາະ. ຖ້າເກີດວ່າໄດ້ສົມມັກສົມຫວັງອີກເທື່ອນີ້ນີ້ ກໍຊິແບບຈັດງານແຕ່ງຂຶ້ນອີກບໍ່? ກໍອີງຕາມຫັ້ນແຫຼະ ຄັນອີງຕາມເພິ່ນນັ້ນແຫຼະ. ໂອ້ ຄືທາງເອື້ອຍນີ້ຈັ່ງໃດກໍໄດ້ແມ່ນບໍ່ນີ້ນະ? ກໍໄດ້ ກໍໄດ້ ຂໍແຕ່ຮັກແທ້. ບໍ່ແຕ່ງແຕ່ກໍມາສູ່ຂໍ ພໍເປັນຮີດທຳມະດານີ້ກໍໄດ້ແມ່ນບໍ່? ກໍສາມາດໄປຢູ່ນຳໄດ້ເລີຍ. ໂອ້ ແນວໃດກໍໄດ້ ແບບວ່າຂໍແຕ່ຮັກແທ້ນະ. ຂໍແຕ່ຄົນຮັກແທ້ ບໍ່ສຳຄັນ. ໂອ້ ແມ່ນໆໆ ທຸກຄົນເນາະ. ນີ້ແຫຼະ ມື້ນີ້ກໍຊິໄດ້ມາເຈີຄົນຈິງແລ້ວບັດນີ້ເນາະ. ເພິ່ນບໍ່ໄດ້ວ່າເນັ້ນເລື່ອງການຕົກເລື່ອງແຕ່ງ ເພິ່ນເນັ້ນແຕ່ຄວາມຮັກແທ້ ແລ້ວກໍດູແລເຮົາໄດ້ເນາະ. ພ້ອມສະຫຼະໂສດ ພ້ອມໄປຢູ່ນຳທຸກຄົນ ຫຼືວ່າສະດວກມາຢູ່ນຳເພິ່ນນີ້ກໍໄດ້ບໍ່? ກໍອີງຕາມເນາະ ຖ້າວ່າແບບແນວໃດກໍໄດ້ນະ. ງ່າຍໆເລີຍແມ່ນບໍ່? ງ່າຍໆ. ບໍ່ເກີນປີນີ້ດອກຊັ້ນນະ. ເລີ່ມແບບໃດກໍໄດ້ນີ້ ບໍ່ເກີນປີນີ້ດອກ ໄດ້ແນ່ນອນຊັ້ນນະ. ຢູ່ໃສກໍຢູ່ໄດ້. ສະບາຍໆ. ພີ່ນ້ອງກໍຜົວຄົນໄທເບິດເດ້. ໂອ້ ພີ່ນ້ອງກໍຜົວຄົນໄທເບິດ. ຄົນໄທເບິດ. ໃນໃຈເອື້ອຍກໍຢາກໄດ້ຜົວຄົນໄທຢູ່ບໍ່? ກໍຢາກໄດ້ຄົນໄທຢູ່. ເພາະວ່າມັນໄປມາສະບາຍ. ຄົນກ່ອນນີ້ຄົນລາວຄືກັນນີ້ແມ່ນບໍ່? ຄົນລາວຄືກັນ. ເນາະ ປະສົບການຈາກຄົນລາວ ກໍຢາກໄດ້ປັດຈຸບັນເປັນຄົນໄທໄດ໋ທຸກຄົນບັດນີ້. ບັດຄິວທີ 79 ເຄື່ອງດື່ມໄດ້ແລ້ວ. ອ້າວ ຢາກໄປເຄື່ອງດື່ມຢູ່ເນາະ ອັນນີ້ກໍໄດ້. ທຸກຄົນເນາະ ຄືມື້ນີ້ກໍຄືວ່າໄດ້ອອກມາເຈີກັນຢູ່ທີ່ຮ້ານນ້ຳເນາະ ຮ້ານເຄື່ອງດື່ມນີ້ ທຸກຄົນກໍໄດ້ໂອກາດເປີດໃຈໃຫ້ເພິ່ນເລີຍ. ກໍຝາກເຖິງໜຸ່ມໆຫັ້ນແຫຼະເນາະ ມັກຮັກສົນໃຈຢາກທຳຄວາມຮູ້ຈັກກໍທັກລາຍ ບໍ່ແມ່ນ ທັກເຟສ ຫຼືວ່າເບີໂທເນາະ ອັນເອື້ອຍເພິ່ນບໍ່ໄດ້ຫຼິ້ນລາຍຫັ້ນນະ. ໂດຍ ຫຼືວ່າຄົນທີ່ຫຼິ້ນລາຍແຕ່ຢາກຮູ້ຈັກກໍສາມາດຂ້າມມາຫາເພິ່ນໄດ້ເນາະ. ເຮົາກໍທາງເຮົານີ້ກໍເປັນສື່ກາງໃຫ້ແຫຼະເນາະ ພາໄປຫາໄປຢ້ຽມໄປຢາມໄດ້ເນາະ. ໂດຍ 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 ຈັ່ງໃດກໍຄືຊິບໍ່ມີຫຍັງບໍ່ ສະເໝີ ຫຼືຍັງຊິຖາມຕື່ມອີກບໍ່? ບໍ່ ບໍ່ມີຖາມ. ເພາະວ່າຕອນນີ້ອາກາດມັນຮ້ອນແຮງຕອນນີ້. ແມ່ນໆ. ຈັ່ງໃດກໍເປັນກຳລັງໃຈໃຫ້ເນາະ ໃຫ້ພົບພໍ້ເນື້ອຄູ່ໄວໆ ແລ້ວກໍໃຫ້ສົມຮັກສົມຫວັງຕາມທີ່ໃຈຕ້ອງການເນາະເອື້ອຍເນາະ. ທາງເຮົາກໍຄືຊິບໍ່ມີຫຍັງຫຼາຍ ກໍຊິໄດ້ຈົບຄລິບ ແລ້ວກໍພົບພໍ້ກັນໃນມື້ໜ້າເດີບັດນີ້ເນາະ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ.